ສ່ຳນີ້ພໍດີກິນແຊບ. ເກັບເອົາໝາກໜາມ. ຕົວມັນລົ້ມທັບໃສ່ຕົ້ນສາລີ. ໂອ້ຍ ຫີນໃຫຍ່ ຫີນໃຫຍ່. ອອກມາຫາເຫັດຕາມໄຮ່ປີກາຍ ເພາະວ່າຕາມໄຮ່ປີກາຍນີ້ມີຕົ້ນໄມ້ທີ່ເຂົາເຈົ້າຕັດ ມີໂອກາດເຫັດມັນປົ່ງຂຶ້ນມາ. ເຫັດຂອນຂາວ ສ່ຳນີ້ພໍດີກິນແຊບ. ຍັງບໍ່ທັນແກ່. ເຫັດຫູໜູ. ເກັບເອົາໝາກໜາມ. ໂອ້ ລະມັດລະວັງເດ້ ຍ່າງໄປ ຝົນຕົກທຸກຄົນເອີຍ. ຍອດນ້ຳກໍສາມາດເກັບກິນໄດ້ຄືກັນ ແຕ່ວ່າເຮົາມີໝາກແລ້ວ ເອົາແຕ່ໝາກພໍແລ້ວ ສາມໝາກຫັ້ນ ພໍກິນແລ້ວສ່ຳນັ້ນ. ເອົ້າ ຝົນຕົກແຮງ ເຮົາຍ່າງມາກໍຍັງບໍ່ທັນຮອດໄຮ່ຊ້ຳ ໄຮ່ຢູ່ລຸ່ມ. ຕາຍຄັກ ປຽກເບິດແລ້ວແນວນີ້. ໂອ້ຍ ທຸກຄົນເອີຍ ຟ້າບໍ່ເຫັນໃຈອີ່ຫຼີ ຍ່າງມາບໍ່ຮອດໄຮ່ ຝົນຕົກກາງທາງ. ຄັນເຮົາບໍ່ແວະເກັບອັນນັ້ນເຫັດ ຊອກເກັບເຫັດນີ້ ອາດຈະທັນຢູ່ ເຮົາຍ່າງໄປຮອດຖຽງໄຮ່. ອັນນີ້ກໍປຽກເບິດແລ້ວ ໂສ້ງເສື້ອນີ້ ຈັກຊິໄປຢູ່ໄດ້ຈັ່ງໃດຢູ່ຖຽງໄຮ່. ມີແຕ່ຊິໄປດັງໄຟແລ້ວກໍຕາກເຄື່ອງຂອງຢູ່ຖຽງໄຮ່ເລີຍ. ຄ່ອຍຍ່າງເດີ ຫຍ້າມັນຮົກ ມີໂອກາດສັດທີ່ມີພິດມັນຢູ່. ຕັກນ້ຳເອົາ ເອົາໄປໃສ່ໃນຖຽງ. ສຳລັບນ້ຳໃຊ້ເຮົາຕັກເອົາ ນ້ຳດື່ມນີ້ແມ່ນເຮົາໄດ້ເອົາມາຈາກບ້ານ ຕັກແຕ່ນ້ຳໃຊ້ເທົ່ານັ້ນ. ພໍແລ້ວສ່ຳນີ້. ມາໄຮ່ຄັ້ງນີ້ຖືກຝົນມາກະທັນຫັນລະຫວ່າງກາງທາງ. ໂອ້ ເຂົ້າໄຮ່ງາມຂຶ້ນ ດົນແລ້ວບໍ່ໄດ້ມາຫາໄຮ່ ມາເບິ່ງຄັ້ງນີ້ນີ້ ຂຽວຄັກຂຽວແນ່ເລີຍ. ເຮົາມານັ່ງຢູ່ນີ້ກະໄດ້ 5 ນາທີແລ້ວ ເຄື່ອງປຽກເບິດເລີຍທຸກຄົນເອີຍ. ເສື້ອຍາວຫັ້ນຂ້ອຍຕາກໄວ້ ມາຮອດນີ້ກໍຝົນເຊົາຕົກ ມັນຕົກຊ່ວງເຮົາມາຢູ່ລະຫວ່າງກາງທາງນີ້ແຫຼະ ເຮັດໃຫ້ລຳບາກເນາະ ປຽກ. ເສື້ອເຕື້ອຍນີ້ເສື້ອນາ ເບື້ອງນີ້ເບື້ອງທີ່ເພິ່ນເຈະກະພາບໍ່ປຽກທາງຫຼັງ ແຕ່ວ່າທາງໜ້ານີ້ປຽກເບິດ. ຂອງເຮົານີ້ເສື້ອບາງປຽກເບິດເລີຍ ອັນນີ້ເສື້ອຢູ່ໃນກໍຍັງປຽກ. ເຫັດທີ່ເຮົາເກັບໄດ້ ຖ້າວ່າຝົນບໍ່ທັນນີ້ອາດຈະໄດ້ຫຼາຍກວ່ານີ້ ແຕ່ວ່າຝົນຕົກສາກ່ອນ ກໍເລີຍເຮົາບໍ່ໄດ້ຫາຕໍ່. ສ່ຳນີ້ກໍກິນໄດ້ຄາບໜຶ່ງແລ້ວສອງຄົນ ປົນກັບໝາກນາມທີ່ເຮົາເກັບເມື່ອກີ້ນີ້. ແນວໃດອາເຕື້ອຍ ຊິເຮັດວຽກຫຍັງມື້ນີ້ນີ້? ມື້ນີ້ກໍມາເບິ່ງສວນທີ່ເຮົາປູກໄວ້ສາລີຢູ່ຫັ້ນ. ມາເບິ່ງສວນສາລີເນາະ. ແມ່ນ ເຮົາເສຍຫຍ້າກໍຍັງບໍ່ທັນແລ້ວ. ຫຍ້າສວນສາລີຍັງບໍ່ທັນແລ້ວເນາະ. ເຮົາເສຍມື້ນັ້ນນີ້ບໍ່ເບິດ ແຕ່ວ່າມື້ນີ້ມາເສຍໃຫ້ມັນແລ້ວເນາະ. ແມ່ນ ດົນແລ້ວເຮົາບໍ່ໄດ້ລົງໄຮ່. ສວນຫຍ້າໄຮ່ເດ້? ຫຍ້າໄຮ່ອັນນີ້ກໍບໍ່ຈັກຊິເວົ້າຫັ້ນແຫຼະ ຖ້າມື້ໃດວ່າງກໍເຮົາມາເສຍ ເພາະວ່າໄຮ່ກໍຮົກ. ຖ້າວ່າເຮົາເລີ່ມເສຍກໍແມ່ນແຕ່ເດືອນຕໍ່ໄປນີ້ແຫຼະ ບາງທີນີ້ເດືອນ 7 ເສຍຫຍ້າໄຮ່ຕໍ່ອີກຮອບສອງ. ເດືອນ 7 ເດືອນ 8 ຫັ້ນແຫຼະ ປະມານນັ້ນ. ໄປ ເຮົາຍ່າງໄປເບິ່ງສວນສາລີ ຫຼືວ່າໄປເສຍຫຍ້າເລີຍ. ມື້ນີ້ນີ້ບໍ່ໄດ້ເສຍຫຍ້າໄຮ່ ຫຍ້າໄຮ່ກໍຮົກຄືກັນ ແຕ່ວ່າປະໄວ້ມື້ຕໍ່ໄປ. ຫຍ້າໄຮ່ນີ້ຮົກແລ້ວທຸກຄົນເອີຍນີ້ ແຕ່ກະໄວ້ກ່ອນ. ເຂົ້າໄຮ່ນີ້ຄ່ອນຂ້າງງາມເດ້ທຸກຄົນເອີຍ ຂຽວຄັກຂຽວແນ່. ເຮົາເສຍຫຍ້າແລ້ວ ແລ້ວກະມັນໄດ້ຮັບນ້ຳຝົນ. ເບິ່ງໄດ໋ ສວນສາລີຂອງເຮົາ ແນະນຳໃຫ້ FC ຮູ້ຈັກແດ່. ຫັ້ນເບື້ອງລຸ່ມ ແຕ່ວ່າມັນບໍ່ກວ້າງ. ລຸ່ມສຸດເນາະ. ແມ່ນ. ຍ່າງລົງລະມັດລະວັງເດ້ ໄຮ່ມັນ ເຫວມັນຊັນແບບນີ້. ໂອ້ ຕາຍຄັກ. ພຸ້ນ ເຕື້ອຍເຫັນແລ້ວບໍ່? ໄມ້ມັນລົ້ມທັບໃສ່ຕົ້ນສາລີ. ສົງໄສວ່າລົມພັດ. ໄມ້ທີ່ເຮົາຕັດຢູ່ແຄມອັນນີ້ເນາະ ແຕ່ກ່ອນຫັ້ນມັນຍັງບໍ່ທັນຕົກ ເພາະວ່າມັນຕິດກັບເຄືອໄມ້ ບັດດຽວນີ້ມັນຈຶ່ງລົ້ມລົງເນາະ. ຕາຍ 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 ມີແຕ່ເຮົາຊິລົງໄປຍໍ ຍໍຂຶ້ນ. ແຄມນີ້ຂຶ້ນໄວຂະໜາດ. ໂອ້ ອັນນີ້ກໍມີເຫັດເດ້ທຸກຄົນ ນີ້ໆ ແຕ່ວ່າເຫັດຊະນິດນີ້ນີ້ ເຮົາເອົາໄປຕຳແຈ່ວນີ້ຄັກສຸດ. ຕົ້ມເຮັດແນວອື່ນນີ້ບໍ່ຢາກຄັກປານໃດ. ໂອ້ ຊິຍໍໄດ້ຢູ່ບໍ່ເດ້ນີ້ ຕົ້ນໄມ້ໃຫຍ່. ສາລີກໍງາມເດ້ ສາລີ ເຮົາປູກເບື້ອງແຄມໄຮ່ ກໍບໍ່ກວ້າງດອກ ອັນນີ້ແຫຼະ ນີ້. ອັນນີ້ແມ່ນເບ້ຍໝາກເຜັດ ນີ້ ນີ້ກໍແມ່ນ ບໍ່ແມ່ນເບ້ຍ ແຕ່ເຮົາປູກເນາະ ປູກອັນແກ່ນຂອງມັນ. ຊິລອງຍໍໂຕນີ້ຂຶ້ນໄປ ຊິໄດ້ຢູ່ບໍ່? ຍໍບໍ່ໄດ້ດອກ ພ້າໃຫຍ່ບໍ່ໄດ້ເອົາມາ. ມີແຕ່ພ້ານ້ອຍເຮົາເອົາມານີ້ ຊິເຮັດຈັ່ງໃດ? ຄັນມີພ້າໃຫຍ່ເຮົາຕັດໄດ້ຢູ່. ໂອ້ ຍ້ອນມະອຶ ງາມຄັກ. ຈັກໜ້ອຍເຮົາຊິເກັບເອົາ ພໍໄດ້ເອົາໄປເຮັດອາຫານກິນ. ມັນດອກໄປ ນີ້ ຕົວມັນລົ້ມທັບໃສ່ຕົ້ນສາລີນີ້ອີກ. ແຕ່ວ່າກ່ອນເຮົາຊິຍໍໂຕນີ້ນີ້ ຕ້ອງໄດ້ເອົາໂຕນັ້ນອອກກ່ອນເນາະ, ໂຕນັ້ນອອກແລ້ວຈຶ່ງເອົາໂຕນີ້ອີກ. ບັນຍາກາດຍາມເຊົ້າໆ ຫຼັງຝົນຕົກນີ້ດີຂະໜາດເລີຍ. ອັນນີ້ຖືກຫີນ ມັນທັບແຕ່ເທິງ ຊ່ວງຕົ້ນມັນຍັງນ້ອຍ ມັນລົ້ມ. ຕົ້ນຂອງມັນຫັກ ມັນຫັກແຕ່ຮາກ ມັນຫັກຕັ້ງແຕ່ຕົ້ນມັນຍັງນ້ອຍ. ຜັກກາດອັນນີ້ ຜັກກາດທີ່ເຮົາເບ້ຍໃສ່ຮະ ແມ່ນເບິດແລ້ວ ຜັກກາດ. ນີ້ ມັນລົ້ມທັບ ນີ້ຕົ້ນສາລີທີ່ອາດຈະບໍ່ເກີດແລ້ວ. ຊ່ວງເຮົາຕັດຕອນນັ້ນນີ້ມັນບໍ່ຕົກລົງ ໃຫ້ອາເຕື້ອຍຕັດອອກອັນເຄືອກ່ອນ ແລ້ວຄ່ອຍຊິຍໍໄມ້ອັນນີ້ເນາະ ຍໍຂຶ້ນໄປໄວ້ຢູ່ແຄມ. ຄັນມີພ້າໃຫຍ່ນີ້ສະບາຍ ເຮົາຕັດ ແຕ່ວ່າບໍ່ໄດ້ເອົາພ້າໃຫຍ່ມາ. ແບບວ່າເຮົາກໍບໍ່ຄິດວ່າຕົ້ນໄມ້ອັນນີ້ມັນຊິລົ້ມລົງ. ເປັນຕາຍຕົ້ນ ຕົ້ນສາລີຖືກທັບດ້ວຍໄມ້. ນີ້ແຫຼະ ໄປຫາທາງໄຮ່ທາງສວນບ່ອນເຫວສັນ ມັນບໍ່ມີພື້ນທີ່. ຄັນມີເຮົາກໍບໍ່ຢາກພາດອກ ອາເຕື້ອຍມາລຳບາກບ່ອນເຫວບ່ອນສັນແບບນີ້. ລຳບາກກໍອົດເອົາ ກະເທີນແຫຼະ ເຮົາມາທາງຢູ່ນີ້. ຄອຍເດີ ເບິ່ງໝາກເຜັດເດ້. ຖ້າວ່າສອງຄົນນີ້ເຮົາຍໍໄດ້. ນີ້ ຄາຕົ້ນໄມ້ອັນນີ້ລະ ບໍ່ເປັນຫຍັງ ມັນໜ້າຈະບໍ່ກິ້ງລົງແລ້ວ. ໂອ້ຍ ໂອ້ຍ ໂອ້ຍ. ຫີນນີ້ກິ້ງລົງ. ໂອ້ຍ ຫີນໃຫຍ່ ຫີນໃຫຍ່. ໂອ້ ເກືອບ. ຮຽບຮ້ອຍ ເຮົາຍໍຂຶ້ນໄມ້ທີ່ມັນທັບໃສ່ຕົ້ນສາລີ. ປະໄວ້ເບື້ອງນີ້ ຖືກຫີນມັນເຕັງ. ນີ້ໝາກເຜັດ ຖືກເຮົາຢຽບແລ້ວ. ເອື້ອຍເພິ່ນເກັບອອກເລີຍ. ອັນນັ້ນໄມ້ເສດເຫຼືອແຖວນີ້ ແລ້ວກະຍໍຂຶ້ນຕົ້ນສາລີ. ຈັກຊິໄວ້ທາງໃດດີ ມັນລົ້ມນີ້ ມັນຫັກບ່ອນນີ້ແຫຼະ. ເບື້ອງນີ້ນີ້ເຮົາເສຍຫຍ້າແລ້ວ ເບື້ອງນີ້ຍັງບໍ່ທັນເສຍຫຍ້າ. ເອື້ອຍເພິ່ນເສຍຫຍ້າ ຫຍ້າທີ່ເອື້ອຍຍັງເສຍບໍ່ແລ້ວນີ້ ຍັງກວ້າງຢູ່ບໍ່? ກໍບໍ່ກວ້າງປານໃດ. ຄັນບໍ່ກວ້າງນີ້ໃຫ້ເອື້ອຍເສຍ ແລ້ວຂ້ອຍຊິອອກໄປຕັດອັນຕົ້ນກ້ວຍ ຫຼືວ່າທາງແຄມ. ແລກແວກກະເຮົາໄດ້ເອົາມາອັນດຽວ. ແມ່ນ ຂ້ອຍໃຊ້ທ່າອັນນີ້ໄປຕັດຕົ້ນກ້ວຍໃຫ້ເພິ່ນເສຍ. ຄັນມັນກວ້າງນີ້ຈຳເປັນເນາະ ເຖິງວ່າບໍ່ມີເຫຼັກແວກເຮົາກະເສຍ ເສຍດ້ວຍເຫຼັກພ້ານີ້ແຫຼະ. ຕັ້ງແຕ່ເຮົາເສຍຫຍ້ານີ້ ເຮົາບໍ່ໄດ້ໄປທາງແຄມໄຮ່ດອກ. ມື້ນີ້ມີໂອກາດມາທາງໃຫ້ອ້ອມຮອບ. ໂອ້ ເບື້ອງນີ້ເຂົ້າໄຮ່ງາມຄັກງາມແນ່. ພໍຮອດທ່ຽງໆນີ້ແດດສ່ອງມາອີກ. ຕອນເຊົ້າເມື່ອກີ້ນີ້ຝົນຕົກ. ຮູ້ສຶກວ່າດີໃຈເນາະ ດີໃຈທີ່ເຂົ້າທີ່ເຮົາປູກຢູ່ນີ້ນີ້ງາມດີ ຂຽວດີ. ເຖິງວ່າມັນຈະຫ່ຽວຈະສັ້ນກໍຕາມ, ຄົນອື່ນອາດຈະເບິ່ງວ່າເປັນພື້ນທີ່ທີ່ຍາກລຳບາກ, ແຕ່ວ່າພວກເຮົາມາທາງມາປູກເຂົ້ານີ້ ເຫັນມັນຂຽວມັນງາມແບບນີ້ກະດີໃຈເນາະ. ຕົ້ນແຄມກໍພໍຕົ້ນແຄມເນາະ ຫົກຂຶ້ນ. ຈາກນີ້ໄປນີ້ ບໍ່ມີອັນນັ້ນ ຕົ້ນກ້ວຍແລ້ວ. ຕັດເອົາໃບກ້ວຍ ສະບາຍ ເຮົາເຮັດອາຫານການກິນຢູ່ຖຽງໄຮ່ ເຮົາໃສ່ ຂຽວອຸ້ມທຸ່ມເຂົ້າໄຮ່. ແຕ່ວ່າຫຍ້າກໍຫຼາຍເນາະ. ດອມ ດອມກໍໄປນຳເຮົາ. ແມ່ນແຕ່ເຮົາຍ່າງຂຶ້ນໄປຖຽງໄຮ່ ຕົ້ນເຂົ້າຕົ້ນສາລີນີ້ຂຽວຄັກຂຽວແນ່. ປົກກະຕິນະເລື່ອງເຂົ້າ ແຕ່ວ່າຫຍ້າກະເກີດຂຶ້ນມາໃໝ່ນີ້ຫຼາຍຄືກັນເນາະ. ໂອ້ ອາກາດເຢັນຄັກ ລົມພັດປິວໆ. ໂອ້ ບັນຍາກາດດີ ລົມພັດ ເຫັນໃບເຂົ້າໃບສາລີຕີງໄປຕີງມາ. ເກັບເອົາຍອດໝາກອຶ. ດັງໄຟ ເຮົາຈະເຮັດອາຫານທ່ຽງກິນ. ຄ້າງໄວ້ໝໍ້ກ່ອນ. ໝາກນ້ຳນີ້ເຮົາເຮັດກິນບໍ່ເບິດດອກ ຖ້າວ່າເຮົາເຮັດກິນເບິດນີ້ ມັນເຫຼືອເນາະ ເຫຼືອກິນເຫຼືອໃຊ້ອີກ. ໃສ່ຫົວສີໄຄກັບຂ່າໄປກ່ອນ. ປານິນສອງໂຕ ເຮົາຈະໃສ່ ບໍ່ມີຊີ້ນແນວອື່ນ ປານິນຕາກແຫ້ງ ລ້າງໄວ້ກ່ອນ ເພາະວ່າເຮົາຕາກໄວ້ຢູ່ເຮືອນຄົວມັນດຳ. ເອົາຕອນໃຫຍ່ໆເລີຍ. ເອົາເຫັດຂອນຂາວນີ້ລົງກ່ອນ ສ່ວນເຫັດຫູໜູນີ້ເອົາລົງນຳຫຼັງ ຖ້າວ່າລົງກ່ອນນີ້ຢ້ານມັນເປື່ອຍ. ສ່ຳນີ້ກໍພໍກິນແລ້ວ ຄາບໜຶ່ງ. ໃສ່ອັນຍອດໝາກອຶອີກ. ສຸດທ້າຍນີ້ແມ່ນເຮົາໃສ່ຫອມບົ່ວ. ໃສ່ຫອມບົ່ວແລ້ວປົງອອກເລີຍ. ເຂົ້າໜຽວຫໍ່ໃສ່ຖົງຢາງ ປະຢູ່ນີ້ເລີຍ. ພໍແລ້ວ. ສຳລັບອາຫານທ່ຽງຂອງພວກເຮົາກໍໄດ້ແຕ່ສ່ຳນີ້ແຫຼະ. ອັນນີ້ແມ່ນໝາກແປງກັບໝາກນັດ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ເຫັດຫູໜູ ນຸ້ມດີເດ້. ໃຊ້ກະປ໋ອງແຈ່ວເອົາມາເບິ່ງ ຈ້ຳເອົາແປງ. ດອມໆນີ້ດີໃຈຊິໄດ້ກິນເຂົ້າ ຮອດຄິວແລ້ວ. ອາເຕີຍກຳລັງເອົາເຂົ້າປະສົມກັບນ້ຳແກງ. ເນາະ. ດອມໆນີ້ກຳລັງມີລູກ ອີກບໍ່ດົນໜ້າຈະຄອດລູກແລ້ວ. ເອື້ອຍເພິ່ນກິນໝາກນັດອີກ ຫວານຄັກເລີຍໝາກນັດອັນນີ້ ແນວພັນຂອງຝຣັ່ງ. ສຳລັບຕອນແລງນີ້ເຮົາກໍບໍ່ໄດ້ເຮັດວຽກເຮັດງານເນາະ. ສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ. ເອົາ ເອື້ອຍ ກ່າວປິດຄລິບເລີຍ. ພໍລະກິນ ຈັກໜ້ອຍກິນຕໍ່ອີກ. ຍັບນີ້ເພິ່ນບໍ່ກິນດອກໝາກນັດ. ຈັກໜ້ອຍ FC ຊິຢາກກິນນຳ. ປິດຄລິບກ່ອນ. ແຕ່ສຳລັບຄລິບນີ້ກໍໜ້າຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມເນາະ ຄລິບຂອງເຮົາແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈກໍຢ່າລືມຝາກກົດແຊ ເພື່ອມີກຳລັງໃຈໃຫ້ພວກເຮົາສອງຄົນໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ. ພົບກັນໃນຄລິບຕໍ່ໄປ. ໂອເຄ ຖືວ່າລຽບຮ້ອຍເນາະ. ຂໍຈົບຢູ່ນີ້ເລີຍ.